າງກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ ສົມທົບກັບຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ນະຄອນຫຼວງວຽງຈັນ ໄດ້ມີການຈັດພິທີມອບໃບຕາດິນໃຫ້ກັບເຈົ້າຂອງສິດນຳໃຊ້ທີ່ດິນ. ໃນຕອນບ່າຍຂອງວັນທີ 30 ຕຸລາ 2025 ນີ້ ຢູ່ທີ່ວັດບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານການສຳຫຼວດວັດແທກອອກໃບຕາດິນ ແລະ ພິທີມອບໃບຕາດິນໃຫ້ກັບເຈົ້າຂອງສິດນຳໃຊ້ທີ່ດິນ ໂດຍການເຂົ້າຮ່ວມເປັນປະທານ ແລະ ມອບໃບຕາດິນຂອງທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ, ທ່ານ ທັນເທວາ ສະພັງທອງ ຮອງກົມຄຸ້ມຄອງ ແລະ ພັດທະນາທີ່ດິນ ກະຊວງກະສິກຳ. ໃນນັ້ນມີບັນດາຕາງໜ້າຈາກພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ພໍ່ແມ່ປະຊາຊົນພາຍໃນບ້ານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ສົມເດດ ບຸບຜາຄຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ໄດ້ຂຶ້ນຜ່ານບົດສະຫຼຸບ, ເຊິ່ງບ້ານເພຍລາດແມ່ນບ້ານໜຶ່ງທີ່ນອນຢູ່ໃນ 35 ບ້ານຂອງເມືອງສັງທອງ ນະຄອນຫຼວງວຽງຈັນ, ເປັນບ້ານວິລະຊົນ, ຕັ້ງຢູ່ເທດສະບານເມືອງສັງທອງ, ຂຶ້ນກັບຈຸບ້ານທີ 3, ມີເນື້ອທີ່ທັງໝົດ 2,000 ກວ່າເຮັກຕາ, ຄວາມໜາແໜ້ນຂອງພົນລະເມືອງສະເລ່ຍ 1.34 ເຮັກຕາຕໍ່ຄົນ, ປະກອບມີ 463 ຄອບຄົວ, ມີພົນລະເມືອງ 2,236 ຄົນ, ປະກອບມີໜຶ່ງຊົນເຜົ່າຄືເຜົ່າລາວລຸ່ມ. ອາຊີບຂອງປະຊາຊົນແມ່ນຍຶດຖືອາຊີບປູກຝັງລ້ຽງສັດ, ຄ້າຂາຍເປັນອາຊີບສຳຮອງ. ຫ້ອງການກະສິກຳ ແລະ ສິ່ງແວດລ້ອມ, ໜ່ວຍງານໂຄງການສ້າງຄວາມເຂັ້ມແຂງ ຂຶ້ນທະບຽນອອກໃບຕາດິນຢ່າງເປັນລະບົບ, ໄດ້ສົມທົບກັບອຳນາດການປົກຄອງບ້ານ ລົງປະຊາສຳພັນໃຫ້ກັບພໍ່ແມ່ປະຊາຊົນ ເຈົ້າຂອງສິດນຳໃຊ້ທີ່ດິນ ເພື່ອກະກຽມເອກະສານຂໍ້ມູນທີ່ດິນ ແລະ ເຂົ້າຮ່ວມນຳພາພະນັກງານລົງສຳຫຼວດວັດແທກທີ່ດິນ ເພື່ອຂຶ້ນທະບຽນໃບຕາດິນ, ເຊິ່ງເລີ່ມແຕ່ວັນທີ 13 ທັນວາ 2023 ຫາວັນທີ 17 ມິຖຸນາ 2024. ການຈັດຕັ້ງປະຕິບັດສຳຫຼວດວັດແທກ ຂຶ້ນທະບຽນອອກໃບຕາດິນເປັນລະບົບ, ສາມາດປະຕິບັດວັດແທກໄດ້ທັງໝົດ 965 ຕອນ, ໃນນັ້ນເປັນດິນລັດ 24 ຕອນ, ປຸກສ້າງ 151 ຕອນ, ດິນສວນ 365 ຕອນ, ດິນນາ 361 ຕອນ, ດິນຄັງ 55 ຕອນ, ໜອງປາ ເກົ້າຕອນ, ດິນສຳນັກງານຫ້ອງການ 22 ຕອນ, ສາມາດສົ່ງຜ່ານຄະນະກຳມະການຈັດປະເພດໄດ້ 886 ຕອນ, ປະກາດແລ້ວ 436 ຕອນ, ເຊັນໃບຕາດິນໄດ້ 325 ຕອນ ແລະ ໃບຕາດິນຍັງຄ້າງເບີກຈ່າຍ 110 ຕອນ.